ະເລີນສຸກຈະເລີນພອນ ຂອບຄຸນຍາດໂຍມທັງຫຼາຍ. ມື້ນີ້ອາດຕະມາພາບຈະໄດ້ກ່າວຄຳຄົມເປັນບົດກອນຊາວໂລກທັງຫຼາຍ. ຍ້ອນຟັງເລື່ອງນີ້ເປັນທີ່ໜ້າປະຈັບໃຈເນາະ, ເປັນຊັບປຶ້ມໃຈ, ສິ່ງທີ່ຄົນທັງຫຼາຍຢາກໄດ້ຍິນໄດ້ຟັງຂອງທຳມະຊາວໂລກ, ແຕ່ບໍ່ແມ່ນຄຳສອນພະເຈົ້າເນາະ. ອາດຕະມາຈະຂໍຢືມຄຳທີ່ເພິ່ນມາກ່າວໃຫ້ຟັງເນາະ, ແຕ່ວ່າກໍບໍ່ທັນໄດ້ຂຽນເປັນບົດກອນຂອງຕົວເອງເທື່ອ. ເຮົາໄປຟັງເນາະ. ເພິ່ນວ່າ ແນວໃດດີໃຫ້ເຈົ້າພັດທະນາ ຕັ້ງຫວັງເອົາເດີແມ່ໃຫຍ່. ພັດທະນາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມແມງປາດຖະໜາ. ຈິດຢາກໄປເມືອງຟ້າ ພາທ່ຽວເມືອງສະຫວັນ, ເຫັນວິມານທອງທິບ ເລີດວິໄລເມືອງຟ້າ, ຈະໄດ້ຄ້າງຄາຈັກເໝາະຈັກປ່ອງ, ສະໜຸກໃຈເຈົ້າສ່ຽວທອງ, ຄິດຈະໄດ້ເຂົ້າຂອງ ຊັບສົມບັດມາມາກລົ້ນ, ຊິພົ້ນທຸກເຂັມ. ເພິ່ນວ່າ ຢ່າໄດ້ມີເວນມາຕ້ອງ, ຢ່າໄດ້ມີສະໝອງມາຜ່ານ, ປາດຖະໜາມຸ່ງມານ ໂລຄາພະຍາດຮ້າຍ ຂໍຢ່າໄດ້ມາເຂົ້າມາໃກ້. ບັດນີ້ອາດຕະມາພາບຊິອວຍພອນໃຫ້ສັດທາທ່ານທັງຫຼາຍ, ບໍ່ວ່າຍິງຫຼືຊາຍ ຜູ້ມີປັນຍາແກ້ວ ພາກັນມາກະທຳສ້າງ, ເອົາສະຫຼາກເຂົ້າໃຫ້, ເອົາບຸນເຂົ້າໃສ່ຂອງ, ເອົາທອງກ້ອນໃສ່ຖົງ. ຄັນເຈົ້າທານໄປແລ້ວ ໃຫ້ໄດ້ແກ້ວຄ້າລ້ານ ເກີດຢູ່ໃນອົກເດີໂຍມເດີ. ໃຫ້ໄດ້ຄຳລາຄາແສນ ເກີດໃນປັນຍາເຈົ້າ, ນິນພອຍແກ້ວເຕັມງັນ ມີລະດາດ. ຄັນເຈົ້າລະຊາດແລ້ວ ໃຫ້ໄປຂຶ້ນຊັ້ນຟ້າ ເພາະເຖິງຂອງນິລະພານບຸນເດີ. ແມ່ນວ່າສົງສານທົ່ງ ທີ່ວົງວຽນຍາວ ຍື່ນກໍຕາມທອນ, ເຈົ້າຢ່າໄດ້ທ່ຽວໄຮ່ ໃຫ້ໄດ້ເວັ້ນຫ່າງວັນ. ທານອັນນີ້ຂໍໃຫ້ເປັນສະພານແກ້ວ ພາເຈົ້າເກີນເມືອສະຫວັນເດີໂຍມເດີ. ທານອັນນີ້ຂໍໃຫ້ເປັນບັນໄດທອງ ສູ່ນິບພານເມືອງແກ້ວ. ຄັນເຈົ້າທານໄປແລ້ວ ຢ່າໄດ້ເຄືອງອຳທູນ ສົງໄສຂອງຝາກ, ຢ່າໄດ້ຄິດຍະຫຍຸ້ງ ກົວຢ້ານວ່າຊິສູນ. ຢ່າໃຫ້ຈິດໃຈວ້າວຸ່ນ ທີ່ເຄືອງຄຸນຂອງທານ. ຢ່າໃຫ້ມານມາປິດ ປອງບຸນເອົາໄວ້. ເພິ່ນວ່າໃຈເຈົ້າບໍ່ໃສຕໍ່ແກ້ວ ແຍງເງົາກໍບໍ່ສ່ອງ. ໃຈກໍບໍ່ໃສກໍບໍ່ຕ້ອງ ຕໍ່ຕ້ອງ ຕີກໍບໍ່ດັງ. ຜົນທານຫາກເປັນດັ່ງນີ້ ບໍ່ຜິດຫວັງແກ່ຄຳສອນ. ອົງພຸດໂທເພິ່ນຍັງສັ່ງສອນ ໃຫ້ຢູ່ຢ່າງຫວັງແຈ້ງ ວ່າຍັງ ວາ ຍາທິສັງ ວາລາເພຕິສັງ ຕາວິທິສັງ ລະພາເຕ ພາລັງ. ອັນເຈົ້າຫາກເຈົ້າຫວ່ານພືກ ເປັນໃດກໍບໍ່ປ່ຽນແປງ, ປູກອັນໃດກໍໄດ້ອັນນັ້ນ ຕາມຈັ່ງຕໍ່ປະສົງເນາະ. ອັນນີ້ຄືວ່າຄວາມເປັນບົດກອນເນາະ. ເພາະວ່າແມ່ອອກຍາດໂຍມທັງຫຼາຍ ພໍ່ຄູບາອາຈານຍາດໂຍມທັງຫຼາຍຟັງ ກໍໄປພິຈາລະນາເນາະ, ຟັງຜິດພາດປະການໃດຂໍໂທດອະໄພເນາະ. ສາທຸ ບຸນກຸສົນຜູ້ໃດເຂົ້າມາຟັງ ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດໃຫ້ໄດ້ປາດຖະໜານັ້ນ ຈົ່ງສຳເລັດທຸກປະການແດ່ທຸກຄົນເທີ້ນ.